ຄິດມາກູລະເບື່ອ ຫາວຽກເຮັດດຽວນີ້ນີ້ມັນຍາກແທ້ໆ. ຊອກນຳໜັງສືພິມກໍເອົາແທ້ເອົາວ່າ ໃບປະກາດຕິດຝາກູກໍໄປ ນຳຫຼັກເສົາໄຟກໍຍັງບໍ່ເວັ້ນ ກໍຄືວ່າບໍ່ເຫັນໃຜຕິດຕໍ່ມາເລີຍ. ໂຊຍຈັນ! ຫຶ? ສຽງຄຸ້ນໆ ໂຊຍຈັນບໍ່ນະ? ໂອ້ ບັກການທອງ. ໂອ້ ແມ່ນອີ່ຫຼີຕົວະນະ. ໄປຈັ່ງໃດມາຈັ່ງໃດ? ໂອ້ ສະບາຍດີບໍ່ໂຕ? ໄດ້ຍິນຂ່າວວ່າຮຽນຈົບ 2 ປີລະ ບໍ່ແມ່ນຫວາ? ກໍແມ່ນລະ ຂ້ອຍຮຽນຈົບໄດ້ປະມານ 2 ປີນີ້ແຫຼະ ແຕ່ວ່າຍັງບໍ່ມີວຽກເຮັດ. ຮະ ຄືບໍ່ຫາຊະ? ກໍຫາຢູ່ນີ້ເດ້ ແຕ່ມັນບໍ່ໄດ້. ເອີ ແມ່ນບໍ່? ໂຕເດ້ ບໍ່ມີວຽກຫຍັງແນະນຳເຮົາບໍ່? ໂຕຊິຟ້າວໄປໃສບໍ່ນີ້? ກໍບໍ່ໄດ້ຟ້າວນະ. ໄປຫາບ່ອນລົມກັນໄປ ມີແນວດີໆຊິບອກ. ເຮົາວ່າມັນຄືຊິບໍ່ຄືຕິເນາະ ມັນຍັງສວຍຢູ່ນະ. ໂຕຄຶດຫຍັງຢູ່ນີ້? ເອີ ເອົາໄປກໍໄປຊັ້ນນະ. ຄຶດໄປຮອດໃສ? ໂຕຍື່ນໃບສະໝັກນີ້ດົນປານໃດລະນີ້? ປະມານ 1 ເດືອນນີ້ແຫຼະ. ໂອ້ໂຫ ໂຕບໍ່ໄດ້ວຽກເຮັດລະແຫຼະ. ເອົ້າ ຄືວ່າຊັ້ນ? ມັນເປັນແນວນີ້ຕະຫຼອດແຫຼະ. ເຂົາບອກວ່າຊິຕິດຕໍ່ມາ ບັດສຸດທ້າຍມິດຈ້ອຍ. ເອົ້າ ຊິເຮັດຈັ່ງໃດບັດນີ້? ເອົາຈັ່ງຊີ້ຊະ ໂຕມັກວຽກແບບໃດ? ບອກເຮົາມາເບິ່ງ. ມັນແບບບັນຊີ ການຕະຫຼາດ ກຣາຟິກ ຜູ້ຈັດການ ເລຂາ ຜູ້ຊ່ວຍ ຝ່າຍບຸກຄະລາກອນ. ໂອ້ ມາຫຼາຍແທ້ເລີຍ. ແລ້ວກະຄົນຂັບລົດ. ມັນບໍ່ຫຼາຍໂພດບໍ່? ຫຼາຍຫັ້ນລະ ປານນັ້ນກະຍັງບໍ່ມີເດ້. ຫຼາຍສ່ຳໃດກະບໍ່ມີບັນຫາ ໂຕໄປງານນີ້ໂລດ ມີຄົບ. ANX, El Orfanato. ແລ້ວໂຕຈະຮູ້ວ່າມີວຽກເຮັດບໍ່ຍາກ. ຊິໄປບໍ່? ໄປໂລດ.